ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ EP ພິເສດເດີ ມື້ນີ້ຄືສາວອນກັບຄອບຄົວເນາະ ກິນເຂົ້າຊຸມກັນເນາະ ແຕ່ງກິນ ກິນເຂົ້າຊຸມກັນທຸກຄົນ. ປົກກະຕິສາວອນກໍບໍ່ໄດ້ມາຣີວິວຈັກເທື່ອເນາະ ວ່າເຮົາກິນເຂົ້າຊຸມກັນແບບຄົນລາວເຮົາກິນຈັ່ງໃດແບບນີ້ຫັ້ນນະທຸກຄົນ. ມື້ນີ້ກໍເລີຍຄິດອອກພິເສດເນາະ ກໍເລີຍຢາກຣີວິວໃຫ້ທຸກໆຄົນໄດ້ເບິ່ງວ່າ ຄົນລາວເຮົາເນາະ ກິນເຂົ້າຊຸມກັນພີ່ນ້ອງຫັ້ນນະທຸກຄົນ ຈະເປັນແນວໃດເນາະທຸກຄົນ. ມາເບິ່ງບັນຍາກາດວ່າຈະເປັນແນວໃດເນາະ ເຮົາຈະກິນຫຍັງແດ່ເນາະທຸກຄົນ. ມາເບິ່ງໃນຄລິບເດີເນາະ. ໄປທຸກຄົນ ໄປເບິ່ງໃນຄລິບເລີຍວ່າເຮົາຈະມີຫຍັງກິນແດ່ທຸກຄົນ. ໄປກັນເລີຍທຸກຄົນ Let's go. ທຸກຄົນ ຕອນນີ້ເນາະ ສາວອນຄິດວ່າຈະຖ່າຍເມນູໃຫ້ທຸກຄົນເບິ່ງເນາະ ແຕ່ວ່າເອົາໄວ້ກ່ອນເນາະ ເພາະວ່າຕອນນີ້ພີ່ນ້ອງມາຮອດເຮືອນແລ້ວເນາະ ສາວອນກໍເລີຍໄດ້ມາຮັບເພິ່ນກ່ອນນີ້ເນາະ. ເພິ່ນກໍມານຳກັນສີ່ຄົນນັ້ນເອງເນາະທຸກຄົນ. ອັນນີ້ແມ່ສາວອນກໍຍ່າງອອກມາຕ້ອນຮັບເນາະ ນີ້ເນາະ ກໍຖືວ່າດີໃຈເນາະ ທີ່ພີ່ນ້ອງມາຢາມເນາະ. ອັນນີ້ຄືເພິ່ນມາຈາກຄານາດາເດີທຸກຄົນ ແລ້ວເພິ່ນມາທ່ຽວເມືອງລາວເນາະ ແລ້ວກໍເພິ່ນກໍມາຢາມເນາະທຸກຄົນ ມາກິນເຂົ້າຢາມຈັ່ງຊີ້ຫັ້ນນະ. ກະໄດ້ຫາມື້ມາຢາມ ເພາະວ່າເນື່ອງຈາກເພິ່ນກະໄປທ່ຽວທົ່ວປະເທດເລີຍ ຕັ້ງແຕ່ໃຕ້ຮອດເໜືອເລີຍຫັ້ນນະ ກະບໍ່ຄ່ອຍມີເວລາເນາະ. ແລ້ວມື້ນີ້ເພິ່ນກະມີເວລານີ້ເນາະທຸກຄົນ ເພິ່ນມາຢາມ ເພິ່ນກະມີຂອງມາຕ້ອນມາຝາກຈັ່ງຊີ້ນະທຸກຄົນ. ເພິ່ນຕ້ອນເຮົາ ເຮົາກໍເອົາຕ້ອນເພິ່ນເນາະ ແລ້ວກະມີໝາກໄມ້ໝາກຕອກນີ້ເນາະ. ນ້ຳໃຈຂອງຄົນລາວເນາະ ໄປໃສມາໃສ ໄປມາຫາກັນກໍມີຂອງຕິດໄມ້ຕິດມືຕາມກາລະເທສະຫັ້ນແຫຼະເນາະທຸກຄົນ. ແຕ່ວ່າທີ່ຈິງກໍພີ່ນ້ອງກັນເນາະ ກະບໍ່ເອົາຫຍັງມາກໍບໍ່ເປັນຫຍັງເນາະ. ດີໃຈທີ່ພີ່ນ້ອງມາຢາມທຸກຄົນ. ສາວອນກໍແບບວ່າດົນໆເນາະ ກໍຈະໄດ້ມີໂອກາດກິນເຂົ້າຊຸມພີ່ນ້ອງຈັ່ງຊີ້ນະທຸກຄົນເນາະ. ໄປທຸກຄົນ ໄປເບິ່ງເມນູອາຫານກັນ. ນີ້ ອັນນີ້ປີ້ງໄກ່ທາປາແດກທຸກຄົນ ໃສ່ປາຮ້າ. ອັນນີ້ຜູ້ປີ້ງ ເປັນຈັ່ງໃດ? ເປັນຈັ່ງໃດ ເມື່ອຍບໍ່ປີ້ງໄກ່? ເມື່ອຍ. ເມື່ອຍກໍອົດເອົາເນາະ. ຂອງແຊບ ສູ້ໆ ສູ້ໆ ຂອງແຊບເດເນາະ ຂອງແຊບບ້ານເຮົາເນາະ. ຜູ້ໃດກໍມັກເດ້ ປີ້ງໄກ່ນີ້ສຸດຍອດແຫຼະ ປີ້ງໄກ່. ນີ້ທຸກຄົນ ມາກິນເຂົ້ານຳກັນນີ້ເນາະ ກິນປີ້ງໄກ່. ມາ ມາກິນເຂົ້ານຳກັນ. ນີ້ ເຮໂລ ອັນນີ້ມາຈາກຄານາດາເດີ ພີ່ນ້ອງເນາະ ມາຢາມກິນເຂົ້ານຳ. ໂອ້ ລືມນ້ຳຢູ່ໂຕະນະ ເພິ່ນເອົານ້ຳມາໃຫ້. ໂດຍ ບໍ່ເປັນຫຍັງ. ອ່ະ ນີ້ກິນ ອັນນີ້ລາບເປັດ. ມາເດີ ມາເດີ ລາບເປັດ ລາບເປັດ ແກງເປັດ ແຊບ ມີຜັກ. ມາ ຍັງອັນ ໂອ້ຍ ເປັນລາບເປັດແຊບຄ່ະ. ເຂົ້າຈ້າວ ເອົາເຂົ້າຈ້າວບໍ່? ໂອ້ໂຫ ນີ້ປີ້ງໄກ່ ປີ້ງໄກ່ທາປາແດກ ຕາຍ ເສີບ ເສີບພຸ້ນ ນີ້. ອັນນີ້ແມ່ນອັນເອື້ອຍລ້ຽງເຮົາ ນີ້ ຍົວໆ ຫອມ ຄົກກໍແບບຄົກບິນ. ດີແຕ່ບໍ່ບິນເນາະ ຄົກຫັ້ນເນາະ ບິນຊື່ໆ. ອັນນີ້ຍຳສະຫຼັດ ອັນນີ້ກໍໜຶ້ງເຂົ້າ. ເອື້ອຍລ້ຽງເຮົາມີແຕ່ຄົນສວຍໆເດີ ນີ້ເນາະ. ມາເດີ ມາກິນເຂົ້ານຳກັນທຸກຄົນເອີຍ. ທຸກຄົນ ຕອນນີ້ເຮົາກໍໄດ້ມານັ່ງກິນເຂົ້ານຳກັນແລ້ວເນາະ. ສຳລັບພີ່ນ້ອງເນາະ ກໍທະຍອຍກັນມາເນາະ ຄືໃຜມາຮອດກ່ອນກໍກິນກ່ອນເນາະ ບໍ່ເປັນຫຍັງເນາະ. ໃຜມາຕາມຫຼັງກໍຫາຕາມຫຼັງເນາະທຸກຄົນ ກິນຕາມຫຼັງນັ້ນເອງ. ກະບໍ່ຖືສາກັນເນາະທຸກຄົນ ເພາະວ່າຮັກແພງກັນເນາະ ພີ່ນ້ອງກັນ. ນີ້ກະກິນໄປລົມກັນໄປເນາະ ເພາະວ່າດົນໆໄດ້ພໍ້ກັນ ກໍຈະມີຄວາມລົມກັນຫຼາຍໜ້ອຍໜຶ່ງເນາະທຸກຄົນ. ສຳລັບເມນູເນາະ ສາວອນກໍບໍ່ໄດ້ຖ່າຍໃຫ້ແບບວ່າເຫັນລະອຽດຊັດເຈນເນາະ ເພາະວ່າສາວອນກໍດ້ວຍຄວາມທີ່ແບບວ່າ ແບບມັນເປັນຫຍຸ້ງໆຫັ້ນແຫຼະເນາະທຸກຄົນ. ເພາະວ່າສາວອນກໍດີໃຈຫັ້ນນະ ທີ່ພີ່ນ້ອງມາຢາມເນາະ ກໍເລີຍຟັ່ງຈັ່ງຊີ້ນະທຸກຄົນ. ບໍ່ຮູ້ຈັກຊິເຮັດຫຍັງເລີຍຈັ່ງຊີ້ນະ ນັ່ງກິນເຂົ້າບຶດໜຶ່ງກໍລຸກເຮັດນັ້ນເຮັດນີ້ ອີ່ຫຍັງແບບນີ້ນະທຸກຄົນ. ທຸກຄົນເປັນຄືກັນບໍ່ເນາະ? ສຳລັບເມນູຫຼັກໆຂອງເຮົາມື້ນີ້ກໍຄືລາບເປັດເດີທຸກຄົນ ລາບເປັດບ້ານເຮົາເນາະ. ລາບ ແກງ ແລ້ວກະມີຜັກກັບ ມີຜັກສະຫຼັດ ມີຜັກສະເມັກ ມີປີ້ງໄກ່ບ້ານທາປາແດກ ແລ້ວກໍມີຄວດຜັກບົ້ງ ແລ້ວກໍພິເສດເນາະ ມີຈີ່ຫອຍນຳທຸກຄົນ ຫອຍທຳມະຊາດເດີ ແລ້ວຕາມດ້ວຍຂອງຫວານ ກໍຄືຍຳສະຫຼັດ ແລ້ວກະໝາກໄມ້ນຳເນາະ. ນີ້ ອັນນີ້ກິນແບບນີ້ເລີຍ ນີ້ນະ ອັນນີ້ເພິ່ນຮ້ອງວ່າດັງລະແຍກວົງນີ້ ດັງໄຟລະແຍກວົງ. ອັນນີ້ພິເສດ ເມນູພິເສດ ເມນູທີ່ແຊບເນາະ ເມນູພິດສະດານໜ້ອຍໜຶ່ງ. ຈີ່ຫອຍ ຈີ່ຫອຍທຸກຄົນ ເພິ່ນຮ້ອງວ່າຫອຍຫຍັງເກາະ? ຈີ່ຫອຍ ຫອຍນາງກຳ ຈີ່ຫອຍນາງກຳທຸກຄົນນີ້ເນາະ ຫອຍທຳມະຊາດ ຫອຍສົດໆນີ້ນະ ມາຈີ່ແລ້ວກໍເອົານ້ຳປາແດກອັນເທໃສ່ປາກຫອຍຫັ້ນນະ. ໂອ້ ຂອງແທ້ເດ້ນີ້ ແຊບເດ້ນີ້ ເມນູແຊບນີ້ ມີຫອຍຫຼາຍໆທຸກຄົນນີ້ເນາະ. ປາດ ຊົງແຊບແທ້ ປາດ ດັງລະແຍກວົງເດ້ ສອງຄົນນີ້ຈິລັກກິນຫອຍນີ້ເນາະ. ກິນເຂົ້າຊຸມກັນທຸກຄົນເອີຍ ດົນໆມີເທື່ອໜຶ່ງເນາະ. ມື້ນີ້ບ້ານເຮົາມີງານ ເຮົາກິນເຂົ້າຊຸມກັນ ສາມັກຄີ ກິນເຂົ້າສາມັກຄີ. ຂາດບໍ່ໄດ້ກໍຄືເບຍລາວ ນີ້ ເບຍລາວ. ແຊບຫວາ? ແຊບກ່ອນໝູ່ຫວາ? ເອົາ ຕຳຈອກ ນີ້ເພິ່ນຮ້ອງວ່າຕຳຈອກ ເບຍລາວ ເບຍຄຳໃຈ. ນີ້ເນາະ ພີ່ນ້ອງເຮົານີ້ເນາະ ນີ້ເບຍລາວ ເບຍຄົນຈິງໃຈ ເບິດຈອກພຸ້ນນະ ວ້າ ກິນເບຍເກັ່ງແທ້. ຕອນນີ້ເນາະ ພີ່ນ້ອງກະທະຍອຍກັນມາເນາະ ພິເສດທຸກຄົນເອີຍ ນີ້ເນາະ ເສື້ອສີຟ້ານີ້ນະທຸກຄົນ ອ້າຍເສື້ອສີຟ້ານີ້ນະ ເພິ່ນເປັນຄົນໄທເດີ ທີ່ສຳຄັນເປັນ FC ສາວວອນພ້ອມເລີຍ ແລ້ວເພິ່ນຮູ້ຈັກພີ່ນ້ອງຂອງສາວວອນ ກະເລີຍໄດ້ມາກິນເຂົ້າຊຸມກັນທີ່ເຮືອນສາວວອນນັ້ນເອງທຸກຄົນ. ໂອ້ໂຫ ກະດີໃຈເນາະ ຕື່ນເຕັ້ນເນາະ ເພິ່ນເຫັນສາວວອນແລ້ວເພິ່ນກະບອກວ່າ ເອົ້າ ເຫັນໃນຢູທູບວ່າງາມແລ້ວ ແຕ່ວ່າເຫັນຕົວຈິງງາມກວ່າໃນຢູທູບ ເພິ່ນບອກແບບນີ້ເນາະ ງາມກວ່າໃນຄລິບເນາະ. ສາວວອນກະເຂີນເນາະ ຍິ້ມເບິດຄືນເລີຍທຸກຄົນ ແຂ້ວແຮງເລີຍທຸກຄົນ ອາດຈະບໍ່ມັກຍ້ອງເນາະທຸກຄົນເນາະ. ນີ້ເນາະ ອັນນີ້ກະພີ່ນ້ອງສາວວອນເນາະ ກະທະຍອຍມາອີກເນາະ. ອັນນີ້ກະຄືຄຸນນ້າເນາະຂອງສາວວອນ ພໍ່ນ້າກັບແມ່ນ້າເນາະ ເປັນນ້ອງຊາຍຂອງແມ່ເນາະທຸກຄົນ. ເພິ່ນກະມາແລ້ວ ມາຮອດແລ້ວເນາະ ເນື່ອງຈາກເພິ່ນກະດ້ວຍເວລາເນາະທຸກຄົນ ເພິ່ນກະຄາວຽກຈັ່ງຊີ້ນະ ເພິ່ນກະອາດຈະມາຊ້າ ແຕ່ກະມາກະດີໃຈເນາະທຸກຄົນ ມາທີຫຼັງກະກິນຕາມຫຼັງ ບໍ່ເປັນຫຍັງເນາະທຸກຄົນເນາະ. ເຮົາກະຫາເຂົ້າມາໃຫ້ເພິ່ນກິນ ອາດຈະເປັນແບບຫຍຸ້ງໆ ສັບສົນ ສັບສົນໜ້ອຍໜຶ່ງເນາະ ແຕ່ກະບໍ່ເປັນຫຍັງເນາະ ມັນຢູ່ທີ່ໃຈທຸກຄົນ ທຸກຄົນແຮັບປີ ມີຄວາມສຸກດີເມື່ອໄດ້ມາເຈີກັນແບບນີ້ເນາະ ເພາະວ່າດ້ວຍເວລາຂອງຫຼາຍໆຄົນກໍບໍ່ໄດ້ຕົງກັນ ດ້ວຍພາລະໜ້າທີ່ເນາະ ກະດົນໆຈະໄດ້ມາພົບປະກັນແບບນີ້ກໍຖືວ່າດີເນາະ ມີຄວາມສຸກ ແຮັບປີເນາະ ແຄ່ນີ້ກໍດີໃຈແລ້ວທຸກຄົນ ບໍ່ຕ້ອງອີ່ຫຍັງມາກມາຍເນາະ ແບບເຮົາກິນເຂົ້າຊຸມກັນ ລົມກັນ ເວົ້ານົວຫົວມ່ວນນຳກັນແບບນີ້ເນາະ ສາວວອນກໍມີຄວາມສຸກທີ່ສຸດເລີຍທຸກຄົນ. ຫັ້ນແຫຼະເນາະທຸກຄົນ ມີຫຍັງກະກິນນຳກັນເນາະ ມີຫຍັງທີ່ບໍ່ທ່ວງບໍ່ທັນ ອັນນີ້ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ນຳເດີທຸກຄົນເນາະ. ສາວວອນກໍຢາກໃຫ້ທຸກຄົນໄດ້ກິນແບບອີ່ມໜຳສຳລານ ແລ້ວກໍມາເຈີກັນແລ້ວມີຄວາມສຸກແຮັບປີແບບນີ້ເນາະ. ພີ່ນ້ອງກໍຖືວ່າຫຼາຍແຮງເນາະ ອາດຈະບໍ່ທ່ວງບໍ່ທັນ ບໍ່ໄດ້ບອກບໍ່ໄດ້ກ່າວບາງທ່ານເນາະ ອັນນີ້ກໍຕ້ອງຂໍອະໄພ ເພາະວ່າເນື່ອງຈາກດ້ວຍອະໄລທຳໄມຫຼາຍຢ່າງນະທຸກຄົນເນາະ ມັນລືມກໍມີ ບາງເທື່ອບໍ່ທັນກໍມີ ຈັ່ງຊີ້ນະ ກໍຢ່າວ່າກັນເດີ. ທີ່ສຸດແລ້ວເນາະ ສາວວອນກໍຖືວ່າຮັກແພງຍາດຕິພີ່ນ້ອງທຸກໆຄົນເລີຍເນາະ. ຖ້າມີໂອກາດມີເວລາກໍຢາກພົບປະກັບທຸກຄົນນັ້ນແຫຼະເນາະທຸກຄົນ ບໍ່ຄຽດບໍ່ຊັງໃຜ ແລ້ວກໍຮັກທຸກຄົນທີ່ເປັນຍາດຕິພີ່ນ້ອງ ຮັກທຸກຄົນທີ່ຮັກເຮົາ ຮັກກັນໄວ້ດີກ່ອນຊັງກັນເດີທຸກຄົນເດີ. ກະຢາກໃຫ້ທຸກຄົນເນາະ ມີຮອຍຍິ້ມເນາະ ການທີ່ເຮົາຍິ້ມໃຫ້ກັນເນາະ ບໍ່ໄດ້ເສຍເງິນທຸກຄົນ ບໍ່ໄດ້ເສຍແຮງເນາະ ບໍ່ໄດ້ມີຕົ້ນທຶນທຸກຄົນເອີຍ ຍິ້ມອອກມາເນາະທຸກຄົນ ຮອຍຍິ້ມເປັນໃບເບີກທາງທີ່ສຳຄັນເນາະ ເວລາທີ່ແຕ່ລະຄົນຍິ້ມຈະມີສະເໜ່ໃນຕົວເນາະ ມີຄວາມໜ້າຮັກ ເນາະທຸກຄົນ. ນັ້ນເອງ ຢາກໃຫ້ທຸກຄົນຍິ້ມເຂົ້າໄວ້ເນາະທຸກຄົນ, ຊິຜ່ານຫຍັງມາກະຂໍໃຫ້ຍິ້ມໄວ້ ສູ້ໆເດີທຸກຄົນເດີ. ຮັກແພງທຸກໆຄົນ, ດີໃຈທີ່ພີ່ນ້ອງມາຢາມໃນມື້ນີ້ເນາະ. ອາດຈະບໍ່ທົ່ວບໍ່ເຖິງ, ອາດຈະມີຂາດຕົກບົກຜ່ອງເນາະ, ອັນນີ້ກໍຕ້ອງຂໍກາບຂໍອະໄພມາ ນະ ທີ່ນີ້ນຳທຸກຄົນເນາະ. ນີ້ທຸກຄົນ ຄລິບຈົນຈະຈົບແລ້ວ ຫາກໍເຫັນນ້ອງອັນນາ ເພາະວ່າເພິ່ນຫຼິ້ນນຳໝູ່ຢູ່, ເພິ່ນມາບອກແມ່ວ່າ ອັນນາຈະຕີດອກຢູ່ໜ້າບ້ານເດີ. ສາວອນກໍໄດ້ບອກເພິ່ນວ່າໃຫ້ເບິ່ງລົດເດີລູກເດີ, ແລ້ວເພິ່ນກໍຈະຕີໜ້ອຍໜຶ່ງ ແລ້ວເພິ່ນກໍຈະພັກຜ່ອນເນາະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີ ມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາເດີ. ເອົາໄວ້ຄລິບຕໍ່ໄປ ສາວອນກໍຈະຖ່າຍມາໃຫ້ທຸກຄົນໄດ້ເບິ່ງໄດ້ຊົມອີກ ແລ້ວກໍບາງທີກໍຈະລະອຽດກວ່ານີ້ເນາະ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.